ເປັນເຄື່ອງມາແຕ່ຝັ່ງໄທພີ່ນ້ອງເອີຍເນາະ ແລ້ວກະບໍ່ແມ່ນຂອງບ່າວແສນອີກເນາະ. ດຽວຈັ່ງສະເຫຼີຍຊື່ນຳກັນເນາະ ວ່າຊິເປັນໃຜ ເປັນຂອງໃຜ ບັດທາງບ່າວແສນເອົາໄປສົ່ງມອບໃຫ້ຜູ້ໂຊກດີພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກະມາລຸ້ນກັນສາກ່ອນເນາະ ເຮົາຊິຖ່າຍຄລິບແລ້ວກະແກະກ່ອນເນາະ ແກະກ່ອນເຈົ້າຂອງເພິ່ນພີ່ນ້ອງເອີຍ ເພາະວ່າເປັນເຄື່ອງທີ່ບ່າວແສນສັ່ງມາເອງເນາະ ສັ່ງມາໃຫ້ຄົນທີ່ວ່າຜູ້ໂຊກດີຫັ້ນນະເນາະ. ເຮົາຕ້ອງແກະ ແລ້ວກະຕ້ອງເຊັກເບິ່ງກ່ອນວ່າມັນໄດ້ຕາມແບບ ໄດ້ຕາມປົກທີ່ວ່າເຮົາສັ່ງບໍ່ເນາະ ໄດ້ຕາມແບບ ໄດ້ຕາມປົກທີ່ເຮົາສັ່ງບໍ່ຫັ້ນນະພີ່ນ້ອງເອີຍເນາະ. ເຮົາກໍຕ້ອງຖ່າຍຄລິບເບິ່ງກ່ອນ ກ່ອນຊິແກະເຄື່ອງ ຖ້າວ່າມັນບໍ່ໄດ້ຕາມແບບຕາມປົກ ເຮົາກະສົ່ງຕີກັບຄືນໄດ້ ເພາະວ່າເຮົາມີຫຼັກຖານຖ່າຍຄລິບໃຫ້ເພິ່ນເບິ່ງພີ່ນ້ອງເອີຍ ສາມເນາະ ພີ່ນ້ອງເອີຍ ເອົາເນາະ. ຂໍອະນຸຍາດເປີດກ່ອນເຈົ້າຂອງເດີເນາະ ເຊັກເບິ່ງເພື່ອຄວາມໝັ້ນໃຈເນາະ ແຕ່ກະຍັງຊິຕິດໄວ້ຄືເກົ່າຢູ່ພີ່ນ້ອງເອີຍ. ເປັນຫຍັງເດ້ເນາະ. ຂໍອະນຸຍາດແກະກ່ອນເຈົ້າຂອງເພິ່ນ ແລ້ວກໍຊິຕິດໄວ້ຄືເກົ່າຫັ້ນແຫຼະພີ່ນ້ອງເອີຍ ໄປເອົາໄປເຊີໄພອັນເຈົ້າຂອງເພິ່ນມື້ອື່ນເນາະ. ໜຶ່ງ ສອງ ສາມ ພີ່ນ້ອງເອີຍເນາະ ແທນ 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 ມັນແມ່ນເຄື່ອງຫຍັງເດ້ບາດນີ້ພີ່ນ້ອງເອີຍເນາະ FC ຄືຊິຮູ້ແລ້ວລະບາດນີ້. ໂຕ ແກະເບິ່ງກ່ອນວ່າມັນຊິໄດ້ຕາມແບບປົກບໍ່ພີ່ນ້ອງເອີຍເນາະ. ແກະກ່ອນເຈົ້າຂອງຜູ້ໂຊກດີໄດ້ນີ້ເນາະ ກະເປັນເຄສທີ່ເຄີຍຊ່ວຍເຫຼືອມາກ່ອນນັ້ນແຫຼະພີ່ນ້ອງເອີຍເນາະ. ບອກຄ່າວໆໄວ້ກ່ອນ ກະຄືເປັນຜູ້ຍິງເນາະ ຟຶບ ປາຕິໂທ ໄດ້ເຄື່ອງອອກກຳລັງກາຍອີກແລ້ວພີ່ນ້ອງເອີຍເນາະ. ນີ້ ກອບຢູ່ບ້ານເພິ່ນມື້ອື່ນນີ້ ອັນນີ້ຈະເປັນລ່າມຈັບພີ່ນ້ອງເນາະ ຊຸກໄປຄືເກົ່າຫັ້ນແຫຼະ ເບິ່ງແບບໄວ້ ແລ້ວກໍບັດເອົາລົງກໍເອົາລົງແບບເກົ່າ. ອຶບ ປາໂທ ໜັກພໍສົມຄວນພີ່ນ້ອງເອີຍເນາະ. ເຄື່ອງຢອດເຂົ້າເນາະ ອັນນີ້ຈະສັ່ງມາໃຫ້ບຸກຄົນຄົນໜຶ່ງພີ່ນ້ອງເອີຍ ຕິດຕາມເບິ່ງນຳກັນ ເປັນຜູ້ຍິງ ບອກບ້ານໄວ້ກ່ອນບໍ່ເນາະ ຢູ່ບ້ານນາແພກພີ່ນ້ອງເອີຍເນາະ. ບ້ານນາແພກນີ້ກໍຫຼາຍຄົນຢູ່ເດ້ເນາະ ລຸ້ນເອົາເດີພີ່ນ້ອງເດີ ວ່າຊິເປັນໃຜເດີ. ເອົາ ພີ່ນ້ອງເອີຍເນາະ ມາລຸ້ນເບິ່ງນຳກັນເນາະ. ເປີດພາບມາມື້ນີ້ກະກ່ອງບັກໃຫຍ່ເອີ້ນເທີນ ພີ່ນ້ອງເອີຍເນາະ. ກ່ອນອື່ນກະສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນ 9 ໂມງເນາະ ປະມານ 9 ໂມງນີ້ແຫຼະພີ່ນ້ອງເອີຍ. ເບິ່ງກ່ອນ 9 ໂມງ ຫຼືວ່າ 3 ທຸ່ມເນາະພີ່ນ້ອງເອີຍ 3 ທຸ່ມ ເປັນສີງຽບໆມື້ນີ້ພີ່ນ້ອງເອີຍເນາະ. ມາເປີດກ້ອງຢູ່ຄົວນີ້ແຫຼະພີ່ນ້ອງເອີຍເນາະ ມັນແຈ້ງແດ່ ຢູ່ໃນເຮືອນມັນບໍ່ຄ່ອຍແຈ້ງປານໃດນະ ພາບມັນບໍ່ແຈ້ງເນາະ ເພາະວ່າເຮົາຖ່າຍຄລິບກາງຄືນພີ່ນ້ອງເອີຍເນາະ ກໍເລີຍມາເປີດຄລິບຢູ່ນີ້. ເອົາ ເປີດພາບມາມື້ນີ້ກະມາພ້ອມກ່ອງບັກໃຫຍ່ພີ່ນ້ອງເອີຍເນາະ ມາລຸ້ນເບິ່ງນຳກັນເນາະ ວ່າກ່ອງອັນນີ້ກ່ອງຫຍັງ ແລ້ວກະແມ່ນຫຍັງພີ່ນ້ອງເອີຍເນາະ ຜູ້ໃດຊິເປັນຜູ້ໂຊກດີເນາະ. ມາລຸ້ນເບິ່ງນຳກັນເດີພີ່ນ້ອງເດີເນາະ. ເປັນສີງຽບໆມື້ນີ້ ເພາະວ່າລູກຊາຍກະ ທາງແມ່ອານຸນເພິ່ນອອກໄປ ພາລູກຊາຍອອກໄປນອນນາພີ່ນ້ອງເອີຍ ບ່າວແສນກໍນອນເຮືອນຄົນດຽວເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ບ່າວແສນໄດ້ກ່ອງຫຍັງເນາະ ກະທີ່ຈິງແລ້ວກະກ່ອງນີ້ນະ ມັນມາຕັ້ງແຕ່ມື້ວັນທີຫຍັງເດ້ ບ່າວແສນກໍຈຳບໍ່ໄດ້ເນາະ. ຕັ້ງແຕ່ມື້ອັນພາລູກຊາຍໄປຫາໝໍພີ່ນ້ອງເອີຍເນາະ ກ່ອງນີ້ມານີ້ ແຕ່ວ່າກະກຳລັງໄປຮັບມາມື້ວານນີ້ເນາະ ໄປຮັບມາມື້ວານກ່ອນ ມື້ວານນີ້ແຫຼະພີ່ນ້ອງ ໄປຮັບມາເນາະ ເປັນເຄື່ອງມາແຕ່ຝັ່ງໄທພີ່ນ້ອງເອີຍເນາະ ແລ້ວກະບໍ່ແມ່ນຂອງບ່າວແສນອີກເນາະ ດຽວຈັ່ງສະເຫຼີຍຊື່ນຳກັນເນາະ ວ່າຊິເປັນໃຜ ເປັນຂອງໃຜ ບັດທາງບ່າວແສນເອົາໄປສົ່ງມອບໃຫ້ຜູ້ໂຊກດີພຸ້ນແຫຼະພີ່ນ້ອງເອີຍ ຕອນນີ້ກະມາລຸ້ນກັນສາກ່ອນເນາະ ເຮົາຊິຖ່າຍຄລິບແລ້ວກະແກະກ່ອນເນາະ ແກະກ່ອນເຈົ້າຂອງເພິ່ນພີ່ນ້ອງເອີຍ ເພາະວ່າເປັນເຄື່ອງທີ່ບ່າວແສນສັ່ງມາເອງເນາະ ສັ່ງມາໃຫ້ຄົນທີ່ວ່າຜູ້ໂຊກດີຫັ້ນນະເນາະ ເຮົາຕ້ອງແກະແລ້ວກະຕ້ອງເຊັກເບິ່ງກ່ອນວ່າມັນໄດ້ຕາມແບບ ໄດ້ຕາມປົກທີ່ວ່າເຮົາສັ່ງບໍ່ເນາະ ໄດ້ຕາມແບບ ໄດ້ຕາມປົກທີ່ເຮົາສັ່ງບໍ່ຫັ້ນນະພີ່ນ້ອງເອີຍເນາະ ເຮົາກໍຕ້ອງຖ່າຍຄລິບເບິ່ງກ່ອນ ກ່ອນຊິແກະເຄື່ອງ ຖ້າວ່າມັນບໍ່ໄດ້ຕາມແບບຕາມປົກ ເຮົາກະສົ່ງຕີກັບຄືນໄດ້ ເພາະວ່າເຮົາມີຫຼັກຖານຖ່າຍຄລິບໃຫ້ເພິ່ນເບິ່ງພີ່ນ້ອງເອີຍເນາະ ເອົາ ກ່ອນອື່ນກະດຽວຊິເປີດກ່ອງໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນ ວ່າອັນນີ້ແມ່ນກ່ອງອີ່ຫຍັງຄືໃຫຍ່ແທ້ເນາະ ອາການລູກຊາຍແລ້ວກະ ເພິ່ນຕອນນີ້ກະອາການດີຂຶ້ນແລ້ວ ຕັ້ງແຕ່ມື້ໄປຫາໝໍທຳອິດພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າທາງແມ່ເພິ່ນກັບຢາກພາລູກໄປອັນພັກຢູ່ນາແດ່ ບໍ່ຢາກໃຫ້ເພິ່ນເຫັນຂະຕົ້ມຂະໜົມຢູ່ເຮືອນຢູ່ຊານຫັ້ນນະພີ່ນ້ອງເອີຍເນາະ ໃຫ້ເພິ່ນພັກຈັກສອງມື້ ອອກໄປນອນນາຈັກສອງມື້ ແລ້ວຈັ່ງຊິພາກັບມາບ້ານເນາະ ແລ້ວກະຊິຢຸດຮຽນກ່ອນ ຢຸດໄປໂຮງຮຽນກ່ອນຊ່ວງນີ້ເນາະ ເພາະວ່າຢາກໃຫ້ພັກຜ່ອນກິນຢາວ່າຊັ້ນຊະເນາະ ພັກຜ່ອນກິນຢາສາກ່ອນ ແລະ ກິນຢາຄົບແລ້ວຈັ່ງໄປໂຮງຮຽນບາດນີ້ພີ່ນ້ອງເອີຍເນາະ ກະເພິ່ນເປັນໄຂ້ກະຖືວ່າດີເຊົາຕັ້ງແຕ່ມື້ໄປຫາໝໍມື້ແລກພຸ້ນແຫຼະ ແຕ່ວ່າໝໍເພິ່ນໃຫ້ກິນຢາຕະຫຼອດພີ່ນ້ອງເອີຍເນາະ ກິນຢາໃນໄລຍະໜຶ່ງກ່ອນຊີ້ນະ ແລ້ວກະຈັ່ງຢຸດເນາະ ໃຫ້ ຢ້ານວ່າລູກມັນກັບຄືນມາອີກຊີ້ນະພີ່ນ້ອງເອີຍເນາະ ເພາະວ່າເປັນໂຄວິດຄືເພິ່ນເວົ້າແຫຼະເນາະ ເປັນໂຄວິດພີ່ນ້ອງເອີຍ ກະເລີຍໄປໄຮ່ໄປນາສາກ່ອນ ໂຄວິດກະຊຸມື້ນີ້ກະຄືເວົ້າແຫຼະ ມັນເປັນຫວັດໄຂ້ຫວັດໃຫຍ່ຫັ້ນແຫຼະ ກະຊິເວົ້າໄດ້ກະເນາະ ສະເພາະຍັງກິນຢາບໍ່ເຊົາພີ່ນ້ອງເອີຍ ກະເລີຍໄດ້ໄປຫາໝໍຢູ່ຄລີນິກລາວຫວຽດເນາະ ພໍດີເບິດໄປຢູ່ 3 ລ້ານປາຍພີ່ນ້ອງເອີຍ ມື້ນີ້ກະນອນເຮືອນຄົນດຽວ ມາພີ່ນ້ອງເອີຍເນາະ ມາລຸ້ນເບິ່ງນຳກັນວ່າກ່ອງນີ້ຈະແມ່ນກ່ອງຫຍັງເນາະ ເປີດເທີນວ່າຊັ້ນພີ່ນ້ອງເອີຍ FC ບາງທ່ານກະໄດ້ເວົ້າໄປເລີຍຢູ່ວ່າຊັ້ນນະ ນັບໜຶ່ງ ໜຶ່ງ ສອງ ສາມ ພີ່ນ້ອງເອີຍເນາະ. ຂໍອະນຸຍາດເປີດກ່ອນເຈົ້າຂອງເດີເນາະ ເຊັກເບິ່ງເພື່ອຄວາມໝັ້ນໃຈເນາະ ແຕ່ກະຍັງຊິຕິດໄວ້ຄືເກົ່າຢູ່ພີ່ນ້ອງເອີຍ ເປັນຫຍັງເດ້ເນາະ ມື້ນີ້ກະອາກາດຮ້ອນເນາະ ຝົນກະບໍ່ຕົກພີ່ນ້ອງເອີຍ ມື້ນີ້ກະໄດ້ ປ້າ ເພິ່ນອັດຄັກອີ່ຫຼີ ແລ້ວກະຊິຕິດໄວ້ຄືເກົ່າພີ່ນ້ອງເອີຍເນາະ ໂທ້ ແທນ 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 ໃສ່ເດ້ບາດນີ້ເນາະ FC ເພິ່ນຊິຮູ້ທັນທີເລີຍນີ້ເນາະ ແກະອອກມານີ້ພີ່ນ້ອງເອີຍ ວ່າແມ່ນຫຍັງ. ອໍ ໂທ້. ຂໍອະນຸຍາດແກະກ່ອນເຈົ້າຂອງເພິ່ນ ແລ້ວກະຊິຕິດໄວ້ຄືເກົ່າຫັ້ນແຫຼະພີ່ນ້ອງເອີຍ ເອົາໄປເຊີໄພອັນເຈົ້າຂອງເພິ່ນມື້ອື່ນເນາະ. ທາງເດ້ ເອົາ ພີ່ນ້ອງເອີຍເນາະ ດຽວໆ ເອົາໄປລຸ້ນໆນະ ເປີດກະ ເຄື່ອງມາແຕ່ຝັ່ງໄທ ເບິ່ງກ່ອນ ປາຍທາງ 58,000 ເອົາ ໜຶ່ງ ສອງ ສາມ ພີ່ນ້ອງເອີຍເນາະ. ແທນ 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 ມັນແມ່ນເຄື່ອງຫຍັງເດບາດນີ້ພີ່ນ້ອງເອີຍ ເນາະ FC ຄືຊິຮູ້ແລ້ວລະບາດນີ້. ໂຕ ເບິ່ງ ແກະເບິ່ງກ່ອນວ່າມັນຊິໄດ້ຕາມແບບປົກບໍ່ພີ່ນ້ອງເອີຍເນາະ. ຕາມຮູບນີ້ເລີຍພີ່ນ້ອງເອີຍ ຕາມຮູບນີ້ເລີຍເນາະ. ມາລຸ້ນເບິ່ງທາງໃນບາດນີ້ ແກະກ່ອນເຈົ້າຂອງຜູ້ໂຊກດີໄດ້ນີ້ເນາະ. ກະເປັນເຄສທີ່ເຄີຍຊ່ວຍເຫຼືອມາກ່ອນຫັ້ນແຫຼະພີ່ນ້ອງເອີຍເນາະ. ບອກຄ່າວໆໄວ້ກ່ອນ ກະຄືເປັນຜູ້ຍິງເນາະ ເປັນຜູ້ຍິງ ຄ່າວໆໄວ້ກ່ອນ ເປັນຜູ້ຍິງເດີພີ່ນ້ອງເດີ. ບອກບ້ານອີກບໍ່ເນາະ? ບອກບ້ານອີກບໍ່ວ່າບ້ານຫຍັງເນາະ? ຟຶບ ປາຕິໂທ ໄດ້ເຄື່ອງອອກກຳລັງກາຍອີກແລ້ວພີ່ນ້ອງເອີຍເນາະ. ນີ້ ໂອ້ ເປະເລີຍພີ່ນ້ອງເອີຍ ຄືກັນເລີຍ ແຕ່ວ່າຍັງບໍ່ທັນໄດ້ປະກອບດອກເນາະ ອອກມາເບິ່ງກ່ອນຊື່ໆ. ຖ້າໄປປະກອບຢູ່ບ້ານເພິ່ນມື້ອື່ນນີ້ ອັນນີ້ຈະເປັນລ່າມຈັບພີ່ນ້ອງເນາະ ຊຸກໄປຄືເກົ່າຫັ້ນແຫຼະ. ອຶບ ປາໂທ້ ເພື່ອມາຮອດນີ້ກໍຖືວ່າສົມຄວນເຕີບພີ່ນ້ອງເນາະ. ເບິ່ງແບບໄວ້ແລ້ວກໍບັດເອົາລົງກໍເອົາລົງແບບເກົ່າ. ອຶບ ປາໂທ້ ໜັກພໍສົມຄວນພີ່ນ້ອງເອີຍເນາະ. ໂອ້ ກອງເປົ່າບາດນີ້ພີ່ນ້ອງເອີຍ. ອຶບ ຄືກັນເລີຍພີ່ນ້ອງເອີຍເນາະ. ອຶບ ແບບດຽວກັນເລີຍກັບທີ່ຂອງບໍ່ແສນຊື້ມາຫັ້ນພີ່ນ້ອງເອີຍ. ນີ້ເນາະ ປາໂທ້ ເປັນເຄື່ອງຢອດເຂົ້າເດີພີ່ນ້ອງເດີເນາະ ເຄື່ອງຢອດເຂົ້າ. ອັນນີ້ເປັນເຄື່ອງຢອດເຂົ້າ. ອຸ້ຍ ອຸ້ຍ ອູ້ ໂອ້ ສຽງດັງພໍແລ້ວເດ້ນີ້ເນາະ. ກະພໍຄ່າວໆແລ້ວແຫຼະພີ່ນ້ອງ ພໍຮູ້ຄ່າວໆແລ້ວແຫຼະເນາະ ບໍ່ແສນກໍໄດ້ ເພາະວ່າເຄີຍໃຊ້ມາແລ້ວນະ. ນີ້ຊິໄປແນະນຳວິທີເພິ່ນພີ່ນ້ອງເອີຍ ວິທີໃຊ້ເພິ່ນມື້ອື່ນພຸ້ນແຫຼະ ຊິເຂົ້າໄປແຕ່ເຊົ້າຢູ່ມື້ນີ້. ກະບໍ່ມີຫຍັງແຕກຕ່າງກັນພີ່ນ້ອງເນາະ ກະແບບດຽວກັນເລີຍ ແບບດຽວກັນກັບທີ່ອັນສົ່ງມາໃຫ້ບໍ່ແສນນັ້ນແຫຼະ ຄົບ. ເພາະວ່າສັ່ງຮ້ານດຽວກັນ ເຈົ້າດຽວກັນເນາະ ເປັນເຄື່ອງ ຍັງຄົບທຸກຢ່າງເນາະ. ອຸ້ຍ ລ່າມມັນກໍຊິໃສ່ນີ້ພີ່ນ້ອງເອີຍ ລ່າມມັນກໍຊິໃສ່ນີ້ ແລ້ວກໍມີໝາກລໍ້ນີ້ນຳນີ້. ໝາກລໍ້ນີ້ຊິໃສ່ແບບນີ້ເນາະ ຕົວນີ້ຈະເປັນຕົວກົບດິນພີ່ນ້ອງ. ອຸ້ຍ ເປັນຕົວກົບດິນເນາະ ເວລາເຮົາເຂັນໄປນະ ເວລາເຮົາເຂັນໄປແລ້ວ ມັນກໍຈະປິດຂຸມໄປນຳເລີຍ ປິດຫຼຸມໄປນຳເລີຍ. ມັນຈະມີສອງລະບົບພີ່ນ້ອງ ຕົວນີ້ແບບເຈັດປາກເນາະ ລຸ້ນນີ້ແມ່ນເຈັດປາກພີ່ນ້ອງເອີຍ. ເປັນເຄື່ອງຢອດເຂົ້າເນາະ. ອັນນີ້ຈະສັ່ງມາໃຫ້ບຸກຄົນຄົນໜຶ່ງພີ່ນ້ອງເອີຍ ຕິດຕາມເບິ່ງນຳກັນ ເປັນຜູ້ຍິງ. ບອກບ້ານໄວ້ກ່ອນບໍ່ເນາະ ຢູ່ບ້ານນາແພກພີ່ນ້ອງເອີຍເນາະ. ບ້ານນາແພກນີ້ກໍຫຼາຍຄົນຢູ່ໃດ໋ເນາະ ລຸ້ນເອົາເດີພີ່ນ້ອງເດີ ວ່າຊິເປັນໃຜເດີ. ອັນນີ້ເປັນທາງຜູ້ໃຫຍ່ເນາະ ທາງຜູ້ໃຫຍ່ເພິ່ນໃຫ້ບ່າວແສນເປັນຄົນສັ່ງເຄື່ອງນີ້ມາພີ່ນ້ອງເອີຍ ເພາະວ່າເພິ່ນໄດ້ເຫັນບ່າວແສນເນາະ ໃຊ້ ໃນນາເມື່ອກ່ອນຫັ້ນເດ້ເນາະ ທີ່ເຮົາສັ່ງມາແລ້ວກໍໃຊ້ ທີ່ວ່າຢູ່ນານະ ພີ່ນ້ອງເອີຍເນາະ ກໍຖືວ່າເອົາມາໃຊ້ໄຮ່ໜຶ່ງເນາະ ແລ້ວກະພາກັນເຂັນໄປກະນັ້ນຢູ່ ມັນກະໂອເຄຢູ່ຫັ້ນແຫຼະ ແຕ່ວ່າຖ້າເຮົາເຮັດກ່ຽວກັບເຄື່ອງໂຕນີ້ຕ້ອງແບບບໍ່ຟ້າວເນາະ ບໍ່ຟ້າວ ພີ່ນ້ອງເອີຍ ເຮັດໄປເລື້ອຍໆ ຖ້າວ່າຫວ່ານກັບເຮັດແບບນີ້ອັນໃດໄວກວ່າກັນ? ຖ້າວ່າປຽບທຽບເນາະ ຫວ່ານ ຈັ່ງໃດກະຫວ່ານຢູ່ແລ້ວເນາະ ຫວ່ານນະມັນຈະໄວກວ່າເຮັດໂຕນີ້ຢູ່ແລ້ວເນາະ ໂຕນີ້ກະຊິລື່ນດຳໜ້ອຍໜຶ່ງ ເພາະວ່າເຮົາບໍ່ໄດ້ລົກກ້າແລ້ວກະມາດຳຫັ້ນນະ ອັນນີ້ຄືເຮົາຕ້ອງເຮັດແຕ່ຫົວປີໜ້ອຍໜຶ່ງເນາະ ຝົນຕົກມາຮ່າໜຶ່ງ ຫຼືວ່າສອງຮ່າ ແລ້ວກະໄຖ ແລ້ວກະເລີ່ມເຮັດເລີຍຊີ້ນະ ພີ່ນ້ອງເອີຍເນາະ ກະເລີ່ມເຂົ້າໃຈແລ້ວກັບເຄື່ອງໂຕນີ້ກະເນາະ ນີ້ມັນຈະມີໝາກລໍຢູ່ນີ້ຕາມຫຼັງໄປເລື້ອຍໆ ພີ່ນ້ອງເອີຍເນາະ ແລ້ວບັດນີ້ສົມມຸດວ່າເຮົາບໍ່ຈື່ຮອຍມັນແຫຼະ ບໍ່ຈື່ຮອຍໂຕນີ້ແຫຼະ ມັນມີວິທີແຕ່ງໃສ່ ແຕ່ງເອົາໄມ້ເປັນຂີດ ເອົາໄມ້ມັດໃສ່ກໍໄດ້ ເອົາໄມ້ໃຫ້ ເອົາ ຫຼືວ່າເອົາຫຍັງກໍແລ້ວແຕ່ ໃຫ້ມັນສັກລົງດຸມ ຂີດໄປນຳເລີຍ ໃຫ້ມັນເປັນແຖວເປັນແຖວໄປ ເຮົາຈັ່ງຈື່ ເວລາເຮົາເຂັນໄປຫັ້ນນະ ພີ່ນ້ອງເອີຍເນາະ ມັນກໍຊິຈື່ແຖວ ຈື່ແຖວ ຈື່ຄອງ ມັນກໍຊິບໍ່ດົງເນາະ ມັນກໍຊິອອກມາແບບຄືເຮົາດຳນີ້ແຫຼະ ພີ່ນ້ອງເອີຍເນາະ ມັນຈະອອກເປັນແຖວ ເປັນແຖວ ເປັນແຖວໄປເນາະ ແຕ່ໂຕທີ່ວ່າເຮົາຢອດໄວ້ຢູ່ນາໄຮ່ໜຶ່ງນະ ຢູ່ຊ່ວງພານ້ອງສາຍຝົນມານະ ກະອອກໄປແລ້ວຕອນນີ້ເນາະ ອອກທຸກຂຸມ ມີທຸກຊ່ອງ ພີ່ນ້ອງເອີຍ ມີຕາມທີ່ເຮົາເບິ່ງຫັ້ນນະ. ແຕ່ວ່າບ່າວແສນກໍຍັງບໍ່ໄດ້ອອກໄປເບິ່ງດອກ ຕັ້ງແຕ່ມື້ເຮັດແລ້ວເນາະ ແລ້ວກໍຍັງບໍ່ທັນໄດ້ອອກໄປອັບເດດເບິ່ງ ມີແຕ່ແມ່ອານົນເພິ່ນອັບເດດເບິ່ງຢູ່ເນາະ ມັນກໍອອກມາເປັນຈຸກເປັນຈຸກຫັ້ນແຫຼະ ພີ່ນ້ອງເອີຍເນາະ ຖາມວ່າຕອບໂຈດບໍ່ກັບການໃຊ້ງານຂອງເຮົາ ອັນນີ້ມັນກະລ້ວນແລ້ວແຕ່ໃຈເຮົາ ພີ່ນ້ອງເອີຍເນາະ ແບບວ່າ ຖ້າວ່າເຮົາພໍໃຈເຮັດກັບແບບນີ້ ເຮົາພໍໃຈເຮັດກັບແບບວ່າ ຍູ້ເອົາ ເຂັນເອົາ ເພື່ອໃຫ້ມັນເປັນລະບົບລະບຽບ ເຮົາກໍໃຊ້ເນາະ ຖາມວ່າໃຊ້ດີບໍ່ຫັ້ນນະ ພີ່ນ້ອງເອີຍເນາະ ແຕ່ວ່າມັນກໍອອກທຸກເມັດເນາະ ອອກທຸກຕາມຟອດທີ່ເຮົາຍ່າງໄປເລີຍຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າມັນກໍໃຊ້ເວລາເນາະ ຖ້າວ່າໄຮ່ນາເຮົາຫຼາຍນີ້ກະມັນໃຊ້ເວລາ ເຮົາໄດ້ຍູ້ຕ່ອຍໆໆໄວ້ເດ້ ພີ່ນ້ອງເອີຍ ໃນຊ່ອງໃສ່ປຸຍ ໃນຊ່ອງໃສ່ເຂົ້າເນາະ ກະປະມານນີ້ແຫຼະ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະ ນີ້ ອຸ້ຍ ໜັກ ໜັກພໍສົມຄວນເຕີບຢູ່ ເຂົ້າໄວ້ຄືເກົ່າກ່ອນບາດນີ້ ມັນກະໜັກຢູ່ເດ້ ພີ່ນ້ອງເອີຍ ຖ້າເຮົາໃສ່ ຖ້າເຮົາກິ້ງໄປອີ່ຫຼີກະບໍ່ເປັນຫຍັງດອກ ຖ້າເຮົາກິ້ງໄປຕາມລະບົບມັນອີ່ຫຼີກະຕ່ອຍໆໄປເລື້ອຍເນາະ ອອກມາແບບນີ້ເນາະ ເຮົາກະຊິເອົາໄວ້ແບບເກົ່າ ພີ່ນ້ອງເອີຍ ມື້ອື່ນກະປະກອບໄປ ແບບວ່າ ພໍດີບິດໃສ່ກ່ອງນີ້ກະເນາະ ເຮັດມາໃສ່ກ່ອງນີ້ດີດອກ ນີ້ຄືກັນເດ້ ຖືວ່າຕາມປົກ ພີ່ນ້ອງເອີຍເນາະ ບໍ່ໄດ້ມີຫຍັງຜິດພາດອີ່ຫຍັງເລີຍ ແຕ່ຢ່າງໃດເດ້ ປຶບ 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 ຄືເກົ່າເນາະ ທຸກຢ່າງເໝືອນເດີມ ດຽວໄປເອົາສະກອດມາຕິດໄວ້ກ່ອນ ພີ່ນ້ອງເອີຍເນາະ ສະກອດມາຕິດໄວ້ກ່ອນ ແກະແລ້ວກະຕິດໄວ້ຄືເກົ່າບັດນີ້ ພີ່ນ້ອງເອີຍ ເປັນທາງຜູ້ໃຫຍ່ຢູ່ຝັ່ງໄທເພິ່ນບອກໃຫ້ສັ່ງເຄື່ອງແບບນີ້ມາ ພີ່ນ້ອງເອີຍ ເຮົາກະສັ່ງມາຕາມຈຸດປະສົງເພິ່ນບອກເນາະ ແລ້ວກະເອົາໄປມອບໃຫ້ຜູ້ໂຊກດີຕາມເພິ່ນບອກ ພີ່ນ້ອງເອີຍ ໃສ່ບາດນີ້ ເປີດໃຫ້ໄດ້ເດ້ທີນີ້ເນາະ ມັນໄດ້ແບບເກົ່າເລີຍ ພີ່ນ້ອງເອີຍເນາະ. ນີ້ ບາດນີ້ກິນນີ້ເນາະ ໃຫ້ມັນນຽນທີ່ສຸດ ພີ່ນ້ອງເອີຍ ເອົາໃຫ້ນຽນທີ່ສຸດ ເພາະວ່າເຮົາຢາກໄປໃຫ້ຜູ້ເພິ່ນເຈົ້າຂອງເຄື່ອງເພິ່ນເດ້ ແຕ່ວ່າເຮົາແກະກ່ອນ ເບິ່ງກ່ອນຊື່ໆ ພີ່ນ້ອງເອີຍເນາະ ເພື່ອວ່າມັນແບບວ່າຕົງປົກຊີ້ນະ. ມັນກະແພັກມາຄັກຢູ່ເດ ຢູ່ອາທິດໜຶ່ງພໍດີ ພີ່ນ້ອງເອີຍ ອາທິດໜຶ່ງພໍດີເດ້ ເພື່ອມາຮອດນີ້. ນີ້ ເຮົາກະຊິຕິດໄວ້ແບບນີ້ຄືເກົ່າ. ສະກອດເອົາມາ ຕິດໄວ້ຄືເກົ່າ ພີ່ນ້ອງເອີຍ ຕິດບັງໄວ້ ແບບວ່າເຮົາເອົາໄປໃຫ້ເພິ່ນ ແລ້ວກະຊິໃຫ້ເພິ່ນລຸ້ນນະ ວ່າເປັນຫຍັງ. ເອົາ ໃຊ່ ຄືບໍ່ຄືເກົ່າຫວະ ເກົ່າ ຄືເກົ່າຢູ່ບໍ່ເດ້? ໃຫ້ມັນຄືເກົ່ານະພີ່ນ້ອງ. ຍາວໂພດໂຕນີ້ເນາະ ສີກອອກມາຂາດເດ້ນີ້. ສີກອອກມາຂາດພີ່ນ້ອງເອີຍ ພຸ້ນນະ ມັນໄດ້ຕິດເດ້ເນາະ ຈັ່ງຊີ້ແຫຼະ ມັນຢູ່ເລີຍເດ້ນີ້ ນີ້ ຕິດຢູ່ເລີຍ ຕິດແບບສີກອອກບໍ່ໄດ້ເລີຍບັດນີ້. ລືມຕິດໂຕທາງໃນເນາະ ລືມຕິດໂຕນີ້ພີ່ນ້ອງເອີຍ ນີ້ ລືມຕິດໂຕທາງໃນ ວ່າຍໍມາ ອົວໄປແຮງແຫຼະ. ລະມັດລະວັງເອົາ ເວລາເຮົາຍໍກະ ຕິດໄວ້ຄືເກົ່າພີ່ນ້ອງເນາະ ນີ້ ແໜ້ນຕິດຄືເກົ່າພີ່ນ້ອງເອີຍ. ນອນເຮືອນຜູ້ດຽວເປັນສີງຽບໆ ກໍໄດ້ເປີດໂທລະທັດໄວ້ ຄືນອນກັບອານຸນນີ້ ໂອ້ຍ ສ່ຳນີ້ກໍຍັງບໍ່ໄດ້ນອນ ເບິ່ງໂທລະທັດຢູ່ພີ່ນ້ອງເອີຍເນາະ ນອນເດິກແດ່ເພິ່ນ. ວ່າເປີດ ເອົາ ພີ່ນ້ອງເອີຍ ຄືແລ້ວແຫຼະບາດນີ້. ຄືແລ້ວ ຄືແລ້ວບາດນີ້ ຄືເກົ່າແລ້ວ. ໄວ້ນີ້ແຫຼະເນາະ ມື້ເຊົ້າຈັ່ງວ່າກັນ. ເອົາ ອັນນີ້ໄປກໍຊິບອກເພິ່ນນະວ່າ ບ່າວແສນແກະເບິ່ງ ເຊັກເບິ່ງກ່ອນແລ້ວເນາະ ເພາະວ່າເພື່ອມັນບໍ່ຄົບ ມັນບໍ່ຕົງປົກ ເຮົາກໍຈັ່ງຊິໄດ້ສົ່ງຄືນ ວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະທາງບ່າວແສນຊິໄດ້ຂໍໂຕພັກຜ່ອນກ່ອນເດີ ບາດນີ້ເດີ. ມາແກະກະຖືວ່າຕົງປົກເນາະ ເບິ່ງນຳກັນພີ່ນ້ອງເອີຍ ຈັ່ງໃດກະເນາະ. ດຽວເຂົ້າກະຊິລໍຕິດຕາມເບິ່ງ ບັດກ່ຽວເຮົາກະຊິອັບເດດໃຫ້ເບິ່ງຢູ່ເນາະ ບັດມີໂອກາດໄດ້ອອກໄປນາກ່ອນເນາະ. ສຳລັບຄລິບນີ້ຂໍຕົວໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງເບິດທຸກທ່ານທຸກຄົນ ສະບາຍດີພີ່ນ້ອງເອີຍ. ໂດຍ ໄປພີ່ນ້ອງເອີຍ.